ຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ທາບທາມບຸກຄະລາກອນຮອບທີ 3 ເພື່ອກະກຽມດຳເນີນກອງປະຊຸມໃຫຍ່ສະໄໝທີ 7 ຂອງຜູ້ແທນອົງຄະນະພັກກະຊວງທີ່ຈະໄຂຂຶ້ນໃນທ້າຍເດືອນນີ້. ເຊິ່ງກອງປະຊຸມທາບທາມບຸກຄະລາກອນຮອບທີ 3 ເພື່ອກະກຽມດຳເນີນກອງປະຊຸມໃຫຍ່ສະໄໝທີ 7 ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ ຈັດຂຶ້ນໃນວັນທີ 15 ຕຸລາ 2025 ທີ່ຫ້ອງວ່າການສູນກາງພັກ. ພາຍໃຕ້ການເປັນປະທານຂອງສະຫາຍ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ສະຫາຍ ລິນຄຳ ດວງສະຫວັນ ໄດ້ກ່າວວ່າ ກອງປະຊຸມຄັ້ງນີ້ແມ່ນໄດ້ມີການທາບທາມບຸກຄະລາກອນອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມຮອບທີ 3 ພ້ອມທັງຄົ້ນຄວ້າປະກອບຄຳເຫັນໃສ່ສອງເອກະສານທີ່ສຳຄັນຄື ຮ່າງລາຍງານການເມືອງ ແລະ ແຜນພັດທະນາວຽກງານກະສິກຳ ແລະ ສິ່ງແວດລ້ອມ ແຜນການ 5 ປີຕໍ່ໜ້າ ໃຫ້ມີເນື້ອໃນຄົບຖ້ວນສົມບູນ ໃຫ້ໄດ້ຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້ ເພື່ອກະກຽມດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງ ທີ່ຈະໄຂຂຶ້ນໃນທ້າຍເດືອນນີ້. ໂດຍໄດ້ທົບທວນຄືນກ່ຽວກັບມາດຕະຖານ, ເງື່ອນໄຂ ແລະ ເລືອກເຟ້ນເອົາບຸກຄະລາກອນທີ່ຈະອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມຊຸດໃໝ່ ປະກອບມີ ຄະນະບໍລິຫານງານພັກກະຊວງ, ຄະນະປະຈຳພັກ, ເລຂາ, ຮອງເລຂາຄະນະພັກ, ປະທານ ແລະ ຮອງປະທານກວດກາຄະນະພັກກະຊວງ ແລະ ໄດ້ຮັບຟັງການເຜີຍແຜ່ບັນດາເອກະສານທີ່ກ່ຽວຂ້ອງອື່ນໆອີກ.